ສະຫະພັນດອກປີກໄກ່ແຂວງຜົ້ງສາລີ ຈັດການແຂ່ງຂັນຊິງຂັນປະທານກຳມະບານແຂວງ ເພື່ອຕ້ອນຮັບວັນສ້າງຕັ້ງກຳມະກອນສາກົນຄົບຮອບ 139 ປີ. ໃນຕອນບ່າຍຂອງວັນທີ 1 ພຶດສະພາ 2025 ນີ້ ຢູ່ທີ່ສະໂມສອນດອກປີກໄກ່ ບ້ານບຸນເຟືອງ ເມືອງບຸນເໜືອ ແຂວງຜົ້ງສາລີ, ທາງສະຫະພັນດອກປີກໄກ່ແຂວງຜົ້ງສາລີ ໄດ້ຈັດໃຫ້ມີການແຂ່ງຂັນກິລາຕີດອກປີກໄກ່ ຊິງຂັນປະທານສະຫະພັນກຳມະບານແຂວງ ເພື່ອສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ, ວັນທີ 1 ພຶດສະພາ 1886 ຫາ 1 ພຶດສະພາ 2025 ຂຶ້ນ, ໂດຍການເຂົ້າຮ່ວມຂອງທ່ານ ຄຳພອຍ ວັນນະສານ ເຈົ້າແຂວງແຂວງຜົ້ງສາລີ, ມີທ່ານ ພົນເອກ ວັນໄຊ ສຸກສັນ ປະທານສະຫະພັນດອກປີກໄກ່ແຂວງຜົ້ງສາລີ, ມີບັນດາທ່ານຈາກສະຫະພັນດອກປີກໄກ່ແຂວງ ຕະຫຼອດຮອດນັກກິລາເຂົ້າຮ່ວມ. ຈາກນັ້ນ ທ່ານນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ ໄດ້ກ່າວຈຸດປະສົງການຈັດງານຄັ້ງນີ້ ແມ່ນທາງສະຫະພັນກຳມະບານແຂວງ ໂດຍສົມທົບກັບສະຫະພັນດອກປີກໄກ່ແຂວງ ໄດ້ຈັດໃຫ້ມີຂະບວນການແຂ່ງຂັນກິລາດອກປີກໄກ່ ຊິງເອົາຂັນຂອງປະທານສະຫະພັນກຳມະບານແຂວງ ເພື່ອເປັນການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ, ວັນທີ 1 ພຶດສະພາ 1886 ຫາ 1 ພຶດສະພາ 2025 ຊຶ່ງເປັນວັນທີ່ມີຄວາມໝາຍຄວາມສຳຄັນອັນໃຫຍ່ຫຼວງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ແລະ ເປັນເຫດການປະຫວັດສາດໜຶ່ງທີ່ຊົນຊັ້ນກຳມະກອນໄດ້ເຕົ້າໂຮມກັນລຸກຮືຂຶ້ນເພື່ອທວງເອົາສິດຜົນປະໂຫຍດຊົນຊັ້ນກຳມະກອນຕໍ່ກັບພວກນາຍທຶນ. ສະນັ້ນ, ເພື່ອເຮັດໃຫ້ວັນດັ່ງກ່າວມີຄວາມໝາຍຄວາມສຳຄັນ ໂດຍຕິດພັນກັບສາມວັນບຸນປະຫວັດສາດນັ້ນ, ທາງສະຫະພັນກຳມະບານແຂວງ ຮ່ວມກັບສະຫະພັນດອກປີກໄກ່ແຂວງ ໄດ້ມີຄວາມເປັນເອກະພາບກັນ ແລະ ຈັດໃຫ້ມີງານແຂ່ງຂັນດອກປີກໄກ່ຂຶ້ນ. ສຳລັບການແຂ່ງຂັນໃນຄັ້ງນີ້ໄດ້ຈັດປະກອບຄູ່ອາວຸໂສ ແລະ ໄວໜຸ່ມ, ຊຶ່ງມີ 12 ຄູ່, ທີມຊາຍແປດຄູ່, ທີມຍິງສີ່ຄູ່ ເຂົ້າຮ່ວມແຂ່ງຂັນ, ແຂ່ງແບບພົບກັນໝົດ ແລະ ເອົາອັນດັບໜຶ່ງຫາສອງ ແລະ ອັນດັບສາມ. ຜ່ານການແຂ່ງຂັນປະເພດທີໜຶ່ງ ຄູ່ຊາຍຂອງທ່ານ ປະລິນຍາເອກ ວັນໄຊ ສຸກສັນ ແລະ ທ່ານ ເນລະມິດ, ປະເພດທີສອງ ທ່ານ ເຊືອງ ແລະ ທ່ານ ສົມແພງ, ປະເພດທີສາມ ທ່ານ ໄຊຍະທອງ ແລະ ທ່ານ ໄຊສົມແພງ, ປະເພດທີໜຶ່ງ ຄູ່ຍິງ ທ່ານນາງ ບົວວັນສີ ແລະ ທ່ານນາງ ພອນແກ້ວ, ປະເພດທີສອງ ທ່ານນາງ ວຽງ ແລະ ທ່ານນາງ ແຂກ, ປະເພດທີສາມ ທ່ານນາງ ຄຳມາລາ ແລະ ທ່ານນາງ ສົມຈິດ. ຈາກນັ້ນ ຂຶ້ນມອບລາງວັນແຕ່ລະປະເພດ, ທີມຊາຍແມ່ນໃຫ້ກຽດຂຶ້ນມອບໂດຍທ່ານນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ ແລະ ທີມຍິງແມ່ນທ່ານ ປະລິນຍາເອກ ວັນໄຊ ສຸກສັນ ປະທານສະຫະພັນດອກປີກໄກ່ແຂວງຜົ້ງສາລີ, ຊຶ່ງປະເພດທີໜຶ່ງໄດ້ຮັບລາງວັນເງິນສົດຈຳນວນ 3 ລ້ານກີບ ພ້ອມທັງຂັນໜຶ່ງໜ່ວຍ, ປະເພດທີສອງໄດ້ຮັບເງິນລາງວັນຈຳນວນ 2 ລ້ານກີບ ແລະ ປະເພດທີສາມໄດ້ຮັບເງິນລາງວັນຈຳນວນ 1 ລ້ານກີບ.